ຈັກເຮືອນຜູ້ໃດນີ້ເນາະ ເຮືອນນີ້ແຫຼະ ຂອງຊ່າງແກ້ວບໍ່? ເອົາ ທາງແມ່ເພິ່ນນັ້ນແຫຼະ. ໂດຍ. ເພິ່ນວ່າບໍ່ມີນ້ຳເຢັນກິນເນາະ. ເອີຍ ອຶບ ເອົ້າ ລອງຢຽບຕີນກັນໄດ້ຫຼາຍຄົນ. ຍັງຢຽບແຕ່ປູແຫຼະ. ເປັນນ້ຳແປະພຸງເອົາກໍພໍແລ້ວບໍ່ຈິດເນາະ. ເບິ່ງນັ້ນເບິ່ງ ຈ້ອຍ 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 ເບິ່ງແລ້ວ ເຫັນແລ້ວ. ບໍ່ໄດ້ຄ່ອຍຈັກດີເນາະ ຢາກເບິ່ງໄວນະ. ດຳອຸ້ມທຸ່ມຄັກເລີຍນີ້ເນາະ. ດຳອຸ້ມທຸ່ມ ໂອ້ ແບບດຽວກັບນ້ອງດາວເນາະ ປາໄດ້ຍີ່ຫໍ້ດຽວກັນ. ຕ້ອງມີແຫຼະ ຢູ່ໃນນີ້ປາແທ້ໆ. ໂອ້ ມີເປັນອາຫານວ່າງ. ໂອ້ຍ ໂດຍ ກາບທັກທາຍສະບາຍດີ FC ທຸກໆທ່ານເດີ ຢູ່ໃນລົດເດີ ພໍ່ແມ່ພີ່ນ້ອງ ຕອນນີ້ກໍໄດ້ ເອົາເນາະ ສະບາຍດີທັງໜຸ່ມໆເຮົາ ສະບາຍດີ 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 ບໍ່ຄຳນຳພຸ້ນເນາະ. ສະບາຍດີເດີພີ່ນ້ອງເດີ ມືດຝົນຄຶ້ມໆ ຄືກ່ອມນອນໄປໄດ້ໜຶ່ງເນາະ. ໂດຍ ເອົາ ພີ່ນ້ອງ FC ມື້ນີ້ທາງບໍ່ຈິດເອງໄດ້ເອົາຕູ້ເຢັນມາເນາະ ມອບໃຫ້ກັບທາງນ້ອງຊາຍຫຼ້າເດີ ພີ່ນ້ອງເດີ. ຈັກຊິໄປເວົ້າ ຈັກຊິໄປວ່າຈັ່ງໃດເນາະ ຄົງໄປເຮັດວຽກມາທາງນີ້ FC ເພິ່ນຮູ້ຢູ່ແລ້ວວ່າຊັ້ນໃດ ເດົາເປັນຂອງນ້ອງຊາຍຫຼ້າແນ່ນອນວ່າຊັ້ນນະນາ. ເອົາ ຖືວ່າແມ່ນເດີ ພໍ່ແມ່ພີ່ນ້ອງເດີ ມື້ນີ້ ວັນນີ້ ມີທັງແມ່ເພິ່ນນັ້ນແຫຼະ ທ່ານເກົ່າທ່ານເດີມ ເລີ່ມຕົ້ນຈາກເຮືອນຈາກຊານເນາະ ມາຮອດເຂົ້າຂອງເຄື່ອງໃຊ້ ທາງແມ່ເພິ່ນເນາະ ໃຫ້ທາງບໍ່ຈິດເອງເປັນສະພານບຸນຕັ້ງແຕ່ຕະຫຼອດມາເນາະ. ຈັ່ງໃດກໍຂໍຂອບຄຸນຂອບຄຸນແມ່ຫຼາຍໆເດີ ແມ່ເດີ ໃຫ້ບໍ່ຈິດເອງເປັນສະພານບຸນໃຫ້. ມື້ນີ້ຊື້ຕູ້ເຢັນມາໃຫ້ແລ້ວເນາະ ໃນລາຄາ 5300 ຫຼືວ່າເປັນເງິນກີບ 3 ລ້ານເທົ່າໃດກໍລືມແລ້ວບໍ່ນະ? 3 ລ້ານເທົ່າໃດ? ລືມຄືກັນ ລືມຄືກັນ. ດຽວຊິໄປເບິ່ງບິນໃໝ່ພີ່ນ້ອງເອີຍ ບິນຢູ່ໃນຖົງເນາະ. 3,390,000. ເອີ ຖືກຕ້ອງບໍ່ຄຳເນາະ ຈຳແມ່ນນະດີເນາະ. 3,390,000 ເນາະ ພຸ້ນ ໂອ້ຍເນາະ. ມາແລ້ວ ມາແລ້ວ ມາແລ້ວ. ເນາະ ລົດມັນຈິດຕາຍໄປແລ້ວ ຈອດຢູ່ທາງ ມາແລ້ວເນາະ. ເອີຍ ເບິ່ງກັນ ເບິ່ງກັນ ປາດ ຍັງແມ່ນຢູ່ຈ້ະ. ໄປໃສນະ ໄປໃສ? ໂອ້ ໄປທຳເບິ່ງທາງນ້ຳແຂງ ເອົາມາເຮັດຫຍັງທາງນ້ຳແຂງ? ໂອ້ ຕຽມຂຶ້ນເຮືອນນ້ອງຈ້ອຍ. ໂອ້ຍເນາະ ເດ້ນີ້ ອັນນີ້ເຊົ່າເຂົາເຈົ້າມານີ້ ເອີ ເຊົ່າຕູ້ເຢັນມາວ່າ ແລ້ວງານນ້ອງຈ້ອຍກໍ ມາສົ່ງ ເອົາມາສົ່ງ. ເອີ ໂອເຄ ໂອເຄ. ໂອ້ຍເນາະ ຊິບອກວ່າເຊົ່າຕິພີ່ນ້ອງຕິ ໂອ້ຍເນາະ ບໍ່ເຊື່ອດອກວ່າຊັ້ນ. ຕົວະລາວຢູ່ວ່າຊັ້ນ ຊິຕົວະຢູ່ວ່າຊັ້ນ ມາຮອດເຮືອນບໍ່ແຮງແລ້ວວ່າ. ພຸ້ນ ນ້ອງດາວໄປໃສຫັ້ນນະ? ນ້ອງດາວເພິ່ນກຳລັງຊິທາງໄປຂ້າງນອກແລ້ວບໍ່ເນາະ? ໄປທາງໃດຫັ້ນນະເນາະ ພຸ້ນ. ຜູ້ບ່າວເອີຍເນາະ. ເປັນຈັ່ງໃດລະຜູ້ບ່າວ? ທັກທາຍສະບາຍດີເດີພີ່ນ້ອງ. ຄືຕິດໜ້າຜາກຄັກແທ້ລະບາດນີ້ເນາະ. ວານນີ້ຄືວ່າຢູ່ດີໆ ເປັນຈັ່ງໃດ ເຮັດວຽກໜັກປະຈັກ? ເອົ້າ ໄປໃສນັ້ນ? ມາບ້ານ ຍັງເມືອບ້ານກ່ອນ. ເມືອບ້ານບໍ່? ໂດຍ. ເອົາ ສະບາຍດີ ສະບາຍດີ. ໂດຍ. ເມືອບ້ານ ເມືອເບິດມື້ເລີຍບໍ່? ໂດຍ ຊິມາເບິ່ງເອື້ອຍ ເອື້ອຍບໍ່ສະບາຍ. ເອື້ອຍບໍ່ສະບາຍ. ໂດຍ. ເອີ ອັນນ່າ ເອື້ອຍປີນະ. ໂດຍ ດຽວຈັກໜ້ອຍກໍມາ. ອໍ ໂອເຄ ຊັ້ນໂອເຄ. ໂດຍ. ໂອເຄ ຄ່ອຍໄປຄ່ອຍມາ. ໂດຍ. ນ້ອງດາວ ນ້ອງດາວ ຕ້ອງລີບກັບບ້ານດ່ວນພີ່ນ້ອງເອີຍ. ໂອເຄນ້ອງ ໂອເຄ. ໄປຊັ້ນເນາະ. ໂອ້ ຍໍຄໍເບິ່ງເນາະ ເມື່ອກີ້ນີ້ມີຫຍັງຢູ່ໃນອັນນ່າ ເຮືອນລົດບໍ່ໄດ້ຫັ້ນເນາະ. ບໍ່ຄຳພ້ອມເດີ ສະບາຍດີ ບໍ່ຄຳນຳ. ສະບາຍດີເດີ ສະບາຍດີເດີ ທາງບໍ່ຄຳເດີ. ໂດຍ ສະບາຍດີເນາະ. ເອີ ກຳລັງເຮັດຢູ່ພຸ້ນເນາະ. ພຸ້ນນ້ອງສະຫຼະ ເປັນນີ້ແລ້ວບໍ່? ເປັນນີ້ແລ້ວບໍ່ເນາະ? ແຕ່ວ່າເຊົາເລີຍຈັກເນາະ. ເອົ້າ ອໍ ເອົາຕູ້ເອົາເຕັນມາຂ້າງໃນບໍ່ນີ້? ຕຽມພ້ອມເດ້ພີ່ນ້ອງເອີຍເນາະ. ມາຮອດມາເຖິງແລ້ວພີ່ນ້ອງ ເປັນຫຍັງເນາະ ບໍ່ຈິດບໍ່ໄດ້ຫັ້ນເນາະ. ໄປ ບໍ່ຊຽງນາ ເປີດກ້ອງເລີຍເຈົ້າກໍໄດ້. ໄປ ຈັບທ່າ ນ້ຳບໍ່ ພວກຈັ່ງໜັກຂຶ້ນ. ມາ ລົງໄປບາດນີ້. ກໍຕຽມພ້ອມນຳວົງບໍ່ນີ້? ຖືກແທ້ນີ້ເນາະ ໃສ່ຫົງໃສ່ຫ້າງຄັກແນ່. ໂຕ ເອົາ ສະບາຍດີ ສະບາຍດີ ສະບາຍດີ. ກຽມເບິດແລ້ວຕິ? ໂດຍ. ໃຫ້ບ່າວວຽງນີ້ ຢູ່ເຮືອນນ້ອງໃໝ່ ເຮືອນນ້ອງໃໝ່ເນາະ. ດູ ເອົາບໍ່ນ້ອງເສືອທອງ? ຮະ ເຫັນກ້ອງສູງໆແຫຼະເນາະ. ເອົາ ສະບາຍດີ ສະບາຍດີ. ໂດຍ ສະບາຍດີ ສະບາຍດີ. ຊື້ຂອງມາໃຫ້ນ້ອງເສືອທອງກ່ອນວ່າ. ໃຫ້ນ້ອງຖ້ວຍບໍ່? ແມ່ນ. ກ້ອງສູງນະບໍ່? ແມ່ນ. ເວົ້າຢອກ ເວົ້າຢອກ. ເວົ້າຢອກ ບໍ່ແມ່ນເດ້ນີ້ ບໍ່ແມ່ນເນາະ. ຊື້ຕູ້ເຢັນມາເນາະ. ໂດຍ ເພິ່ນ ແອບຍິ້ມຢູ່ທາງນັ້ນເນາະ. ແລະ ເອົາ ເຮືອນບໍ່ແລ້ວເນາະ ກໍຊິວ່ານີ້ ແມ່ນ ເອົາມາໃຫ້ນ້ອງຊາຍຫຼ້າກ່ອນ. ແມ່ເພິ່ນກົວແລ້ວ ເພິ່ນ ກິນນຳກັນ ຍິ້ມເບິ່ຍໆເນາະ. ຈັກອັນນັ້ນເນາະ. ຮູ້ແລ້ວ. ມາຫຍັງນະ ນ້ອງຈ້ອຍ? ສະບາຍດີ ສະບາຍດີ. ເອົາເນາະ ບໍ່ແມ່ນເນາະ ຂອງນ້ອງຈ້ອຍມີແຫຼະເນາະ. ດົນເຕີບ ແມ່ນ ແຕ່ 10 ໂມງເຄິ່ງ. ໄປໃສ ຂໍເຫື່ອຂໍແຮງເນາະ. ຂອງໃຜນີ້ຮູ້ແລ້ວບໍ່ນີ້? ສະເຫຼີຍແລ້ວ ສະເຫຼີຍແລ້ວ. ອໍ ນີ້ ຂອງ ເຈົ້າຕົວເພິ່ນຍັງບໍ່ທັນໄດ້ມາ. ບໍ່ແມ່ນໄດ້ເນາະ. ຕ້ອງຊິໃສ່ນ້ອງວີເນາະ. ຍັງບໍ່ໄດ້ຮອດເຮືອນຮອດຊານເນາະ. ນ້ອງຖ້ວຍ ສະບາຍດີເດີນ້ອງຖ້ວຍ. ເຮັດຫຍັງກັນນະ? ສະບາຍດີນ້ອງວີເນາະ. ເມນູຫຍັງນ້ອງ? ບາດ ສະບາຍດີ ໄຂ່ມົດແດງຄັກດອກແບບນີ້ເນາະ. ຂອງນ້ອງຈ້ອຍບໍ່ນີ້ເນາະ. ເວົ້າຫຍອກນ້ອງຖ້ວຍທອງຄົງກິນນີ້ກໍໄດ້. ຫຍອກເດີ ຝົນຕົກນີ້. ເປັນຂອງນ້ອງ ແມ່ນອີ່ຫຼີເນາະ. ແຕ່ວ່າ FC ເພິ່ນ ປົກລົງໃຫ້ກົວໝາກເຫັບ. ຝົນ ແມ່ນຝົນຍິບ. ຄືມິດໃຫຍ່ແທ້. ຍັງບໍ່ແລ້ວ. ຂອງໃຜລະ? ນີ້ແຫຼະນີ້ ຈັກເຮືອນຜູ້ໃດນີ້ເນາະ. ເຮືອນນີ້ແຫຼະ ຂອງຊ່າງແກ້ວບໍ່? ເອົາ ທາງແມ່ເພິ່ນນັ້ນແຫຼະ. ໂດຍ. ເພິ່ນວ່າບໍ່ມີນ້ຳເຢັນກິນເນາະ. ກໍເລີຍວ່າເອົາມາໃຫ້ທາງນ້ອງສະຫຼານີ້ເດີວ່າຊັ້ນ. ກັ້ນໃຈຢູ່ ທາງຮ້ານເພິ່ນບໍ່ຮັບປະກັນ. ເອົ້າ ຝົນຕົກມາເຖິງນ້ຳເພິ່ນບໍ່ຮັບປະກັນ. ໄປ ເນາະ ຝົນຕົກເລີຍນີ້ ຝົນຕົກເລີຍນີ້. ຝົນແຮງ ຍັງຄືເຄື່ອງເຕັມລົດເລີຍ. ໂອ້ຍ ນີ້ແຕະບໍ່ໄດ້ເດ້ນີ້ໄດ໋. ໂຕນີ້ກໍຂອງນ້ອງຫຼ້າເບິດບໍ່? ໂອ້ ນີ້ນະ ເຈົ້າຂອງເພິ່ນມາເຝົ້າເລີຍ. ໂອ້ ຂອງຈ້ອຍ. ແມ່ນ. ໂອ້ຍ ກໍໄດ້ຂອງນ້ອງຫຼ້າເບິດເລີຍ. ບ່າວວຽງ ອັນນີ້ໃຫ້ທາງບ່າວວຽງເພິ່ນມອບ. ໂດຍ. ເພື່ອມາໃຫ້ບ່າວວຽງເພິ່ນ. ນີ້ແຫຼະຂອງນ້ອງສະຫຼາ ມີແຕ່ຕູ້ເຢັນ. ແມ່ນໆໆ ເອົາປາດເລີຍກໍໄດ້ນ້ອງ ມີຜ້າກໍປາດໂລດ ມັນຈັ່ງບໍ່ຍາກ. ທັນໃຈໂລດນະ ຄືໄວລຸ້ນໂລດເນາະ. ໄວໄດ້ຝົນມາເດ້ ມາແລ້ວເນາະ. ໃຫ້ເພິ່ນ ໃຫ້ເພິ່ນບໍ່ຮັບປະກັນໄດ້ເນາະ ໃຫ້ເພິ່ນບໍ່ຮັບປະກັນໄດ້ຕິ. ຊິສົ່ງກໍສົ່ງບໍ່ໄດ້ແລ້ວເນາະ. ແຕ່ວ່າເປັນອັນອື່ນນີ້ສົ່ງໄດ້ຢູ່ ໄດ້ຢູ່. ນີ້ໃຫ້ເບິ່ງຄລິບໄດ້ນີ້. ຮະ? ຍັງບໍ່ທັນໄດ້ມີໃຜເຫັນຄລິບດອກນະ. ລົງແລ້ວບໍ່ ຄລິບຊື້ຕູ້ເຢັນນີ້? ອໍ ຍັງແລ້ວ ຍັງເນາະ ຍັງເລີຍ ຍັງບໍ່? ຍັງບໍ່? ຍັງກໍລຸ້ນເດ້ເນາະ ວ່າເປັນສີຫຍັງ. ກໍໄດ້ວ່າມີໃສ່ຫຍັງໄວ້ຊະເນາະ. ຍັງ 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 ລຸ້ນສີບໍ່? ລຸ້ນສີ. ມາຂ້າງນີ້ເດີ ປ້າມາຂ້າງນີ້ ເດີ ລົງກໍໄດ້ລະ. ໂອ້ ຝົນມາແລ້ວນີ້ ເພິ່ນມາປະກັນເດ້. ເດ້ ມັນກັນຝົນໄດ້ຢູ່ເນາະ. ຢູ່ ຄັນມັນຕົກ ເດ້ ຮູບກະຈ້ອງຫັ້ນນະ ຮູບກະຈ້ອງບໍ່? ກັນຝົນໄດ້ຢູ່. ແລ້ວແຫຼະ ກູໄປຫາມີດເນາະ ຍັງບໍ່ເຫັນມີດຢູ່ ເອົາໄປພຸ້ນ. ປ້າ ມີເຕັນມີຫຍັງແດ່ເນາະ. ມາແລ້ວ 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 ຝົນນະຕິມາ ຝົນມາ. ຈັ່ງໃດກໍຕາມແຕ່ຢ່າໃຫ້ມັນລົ້ມເນາະ. ແມ່ນ ຄັນລົ້ມນີ້ໄປເລີຍ ອັນນັ້ນນະ ເຕັນບໍ່? ເຕັນນະ ຜູກເຊືອກໄວ້ຂ້າງໃນລະ. ຜູກແລ້ວບໍ່? ດຽວໆໆ ໃຫ້ນ້ອງຈ້ອຍນ້ອງຫຼ້າ ຈັບເຊືອກເອົານະ ຈັບເຊືອກໃຫ້ມັນຈັ່ງ ຍົກເຊືອກສອງຄົນເລີຍ. ໄດ້ຢູ່ດອກ ຮະ? ໄດ້ຢູ່. ໂອ້ ໄດ້ຢູ່ ໄດ້ຢູ່ບໍ່? ເອົາ ເປັນຢູ່ ຈັບເຊືອກເອົາ ນີ້ໆ ຈັບເຊືອກ ຈັບເຊືອກເອົາ ຈັບເຊືອກເອົາ ຈັບເຊືອກຄັບ ເອີ ແມ່ນບໍ່? ເອີ ນ້ອງຈ້ອຍ ຈ້ອຍຄົນດຽວເລີຍເນາະ ໄປ ອຶບ ເອົາ ລອງຢຽບຕີນກໍໄດ້ຫຼາຍຄົນ ຍັງຢຽບແຕ່ປູແຫຼະ ເປັນນ້ຳແປະພຸງເອົາກໍພໍແລ້ວບໍ່ຈິດເນາະ ອັນນີ້ໃສ່ສຽງກໍພໍແລ້ວ ທາງບ້ານນາເດີ ອຶບ ເອົາ ຢູ່ນີ້ກໍໄດ້ ຢູ່ນີ້ກ່ອນ ມັນແຈ້ງໆ ດີ ໂຊກ່ອນເນາະ ເດ້ ເອົາ ລຸ້ນເບິ່ງ ລຸ້ນເບິ່ງ ນ້ອງຈ້ອຍ ນ້ອງຈ້ອຍ ຈັບເບິ່ງ ເບິ່ງແລ້ວ ເຫັນແລ້ວ ບໍ່ໄດ້ຄ່ອຍຈັກດີເນາະ ຢາກເບິ່ງໄວນະ ດຳອຸ້ມທຸ່ມຄັກເລີຍອັນນີ້ເນາະ ດຳອຸ້ມທຸ່ມ ໂອ້ ແບບດຽວກັບນ້ອງດາວເນາະ ປາຍີ່ຫໍ້ດຽວກັນ ຕ້ອງມີແຫຼະ ຢູ່ໃນນີ້ປາແທ້ໆ ໂອ້ ມີເປັນອາຫານວ່າງ ອາຫານວ່າງ ປາຢູ່ ຄືກັນເອົາປາ ໂອ້ ເຊັກບິນ ກົດເອົາເງິນເລີຍ ປາ ບໍ່ໄດ້ໄປເຮືອນນ້ອງຈ້ອຍແລ້ວບາດນີ້ເນາະ ແມ່ນ ແລ້ວເນາະ ຄັກອີ່ຫຼີນີ້ເນາະ ມີແຕ່ບໍ່ເຂົ້າ ບໍ່ເຂົ້າສຽບເນາະ ເລີ່ມແຮງແລ້ວເດ້ຝົນ ໃຫ້ອັນນ່າ ປຸກເປັກ ປຸກເປັກມາເລີຍ ວ່າມື້ອື່ນກໍໄດ້ເນາະ ອໍ ໂທ້ ຄັກອີ່ຫຼີນີ້ເນາະ ງາມຖືກໃຈ ຫ້າດາວຄັກແນ່ເນາະ ດາວ ຫ້າດາວ ເບິ່ງໆ ເອົາອັນນັ້ນກ່ອນ ເດ້ ເນາະ ເດ້ 5,300 3,390,000 ນີ້ເດ້ເນາະ ໂດຍ ເກັບໄວ້ເດີເນາະ ເຈົ້າໄດ້ບໍ່ບິນເຈົ້າ ຮະ ບິນເຈົ້າ ບໍ່ບິນອັນນີ້ໄດ້ນີ້ ມີແຕ່ວ່າໃຫ້ບໍ່ເກັບດອກ ມີແຕ່ ເກັບເນາະ ໃຫ້ທາງເພິ່ນເກັບຮັກສາໄວ້ເນາະ ແຕ່ວ່າເພິ່ນຮັບປະກັນປີໜຶ່ງນີ້ແຫຼະ ຂໍໂທດຄຳລະບໍ່ຮັບປະກັນ ບໍ່ວ່າມັນປຽກນ້ຳ ເຂົາເຈົ້າບໍ່ປາກນຳເລີຍ ຄືວ່າມັນຕົກໄປແກ່ໄປນີ້ ຮັບປະກັນບໍ່ ມັນຖືກນ້ຳບໍ່ບາດເລີຍ ອັນນີ້ນະ ມີແຕ່ວ່າເອົາເຂົ້າໄວ້ກ່ອນບໍ່ ໂດຍ ກ່ອນຊິເອົາເຂົ້າໄວ້ກໍຖ່າຍຮູບກ່ອນມາ ເອົ້າ ລືມ ແປັບໜຶ່ງ ຍັງນີ້ນີ້ ມີຫຍັງລະ ເອົ້າ ມີຫຍັງອີກບັດນີ້ເນາະ ມີຂອງແຖມບໍ່ ແຖມ ແຖມ ມີຂອງແຖມອີກ ມີຂອງແຖມອີກ ພີ່ນ້ອງເນາະ ຄືໄດ້ຫຼາຍຢ່າງແທ້ນີ້ ເອົາ ເບິ່ງດູ ຫຍັງເດ້ ເບິ່ງດູເນາະ ໂທລະສັບບໍ່ຈັກ ໂອ້ ແລ້ວລະຊື້ຕູ້ເຢັນແຖມໂທລະສັບ ຄຸ້ມ ຄຸ້ມເດ້ເນາະ ຂ້ອຍກໍຊິໄປຊື້ ເອົາຊະ ຂ້ອຍແຮ່ງຊິ ຊື້ຮ້ານດຽວກັບນ້ອງອັນນ່າດາວເນາະ ເພິ່ນກໍໄດ້ໃຫ້ແບບດຽວກັນເລີຍ ໂດຍ ກະຕົ້ມ ກະຕິກນ້ຳຮ້ອນ ເຊື່ອມບລູທູດເອົາ ເຊື່ອມບລູທູດບໍ່ລຸ້ນນີ້ ບໍ່ແມ່ນ ກໍເຊື່ອມບລູທູດ ທັນສະໄໝເລີຍ ເຊື່ອມ ທັນສະໄໝ ແບບໄຮ້ສາຍເລີຍນະ ຄັກແລ້ວບັດນີ້ເນາະ ມີແຕ່ອັນນ່າ ໃສ່ນ້ຳເນາະ ໃສ່ນ້ຳເຢັນ ມີທັງເຢັນ ມີທັງຮ້ອນເນາະ ຕູ້ເຢັນກໍມີ ຮ້ອນກໍມີ ຮ້ອນກໍມີ ເນາະ ເຮີ້ຍ ຄັກອີ່ຫຼີບາດນີ້ເນາະ ແບບມາມ່າເນາະ ມາມ່າຂອງໃໝ່ ເອົາແມ່ມາເບິ່ງແລ້ວບໍ່ແມ່ ເບິ່ງແມ່ ຕ້ອງໃຫ້ແມ່ເບິ່ງນຳເນາະ ຕົວະສັ່ງແກ້ວວ່າຜ່ອນເຂົາເຈົ້າມາວ່າ ເອີ້ນວ່າຫຍັງ ໄປອັນນ່າ ເຊົ່າເນາະ ໄປເຊົ່າ ເພິ່ນອອກໄປນອກບໍ່ນີ້ ເພິ່ນຍັງບໍ່ທັນຮູ້ຊ້ຳບໍ່ຈັກ ເອົາຢູ່ບໍ່ນີ້ນະ ເອົາເນາະ ຄັນບໍ່ເອົາຊິເອົາເມືອເລີຍເນາະ ເອີ ຢາກກິນນ້ຳເຢັນຢູ່ຕິ ແມ່ນ ໄປກິນແຕ່ເຮືອນນ້ອງຈ້ອຍ ທ່ຽວໄປ ເຮືອນນ້ອງຈ້ອຍ ເຮືອນນ້ອງດາວ ແມ່ນ ເອົ້າ ຝົນກໍມາແລ້ວ ແຮງເລີຍ ມາແລ້ວບັດນີ້ ແຄ່ນີ້ແຕ່ເອົາລົງເບິດແລ້ວເນາະ ຫຼືວ່າຢາກລ້າງຂອງໃໝ່ວ່າຈັກເນາະ ຄົງແຕ່ມາຮອດຕົກໂລດ ມາລ້າງ ມາລ້າງ ເຫັນວ່າຊິດອກ ເນາະ ເອົາຖ່າຍຮູບກ່ອນມາ ແປັບໜຶ່ງ ເດີ ໜຶ່ງ ສອງ ສາມ ໂອເຄ ໂດຍ ໂອເຄ ພີ່ນ້ອງເອີຍ ໄປ ເຮົາຕຽມບາດນີ້ກໍໄດ້ ເອົາເຂົ້າໄປໃນເນາະ ໂດຍ ສຽບໄດ້ເລີຍບໍ່ນີ້? ບໍ່ພໍສຽບດອກ ຈັບລຸ້ມບໍ່? ຈັບໄດ້ບໍ່? ຈັບໄດ້ບໍ່? ເອົາເຊືອກບໍ່ນະ? ເຊືອກບໍ່ໄດ້ແລ້ວ ເທອອກເລີຍເນາະ ຕູດໄປກໍໄດ້ ມັນມີຟອງນ້ຳຢູ່ເດ້ ຕູດເອົາໄດ້ ລອງໄດ້ເນາະ ບໍ່ໄດ້ເດ້ເນາະ ຕ້ອງ ເອົາທາງໃດ ໄປທາງໃດ ນີ້ແກະປລັກໄຟນີ້ກໍໄດ້ ເອົາໄວ້ກ່ອນ ເອົາໄວ້ເບິ່ງປລັກໄຟກ່ອນ ເອົາໄວ້ນີ້ຄັບທ່ານ ນີ້ ທາສີຂາວ ເຮືອນນີ້ຕັດກັນຄັກປານຫຍັງເນາະ ເອົາກັບດ້ານໄດ້ເບິ່ງ ແຈ້ງເຂົ້າກັນກັບນັ້ນຢູ່ດອກ ຕອບໂຕ້ກັນກັບເພື່ອນຢູ່ ພີ່ນ້ອງເອີຍ. ເບິ່ງແລ້ວມັນອີກເນາະ ເໝາະເລີຍເນາະ ຕັ້ງມັນນີ້ກໍເໝາະຢູ່ເດ້ ເໝາະຢູ່ ແຕ່ວ່າ ປະມານນີ້ ລຸ້ນນີ້ມັນຊິອອກເປັນລຸ້ນໃໝ່ແດ່ເນາະ ລຸ້ນໃໝ່ມັນກໍຊິເປັນຊົງໂຍງແດ່ ພີ່ນ້ອງເອີຍ ຊົງໂຍງແລ້ວກໍຄືວ່ານີ້ແຫຼະ ກໍງາມ ກໍເບິດເທົ່ານີ້ແຫຼະເນາະ 3000 ປາຍ ດູລາ ສຸດຍອດຫຼາຍ ນ້ອງຢູ່ທ້ອງ ມັນດີກັນ ກິນນ້ຳໃໝ່ກໍໂອເຄເລີຍເນາະ ແລະໃນອະນາຄົດຕໍ່ໄປກໍມັນກໍຕ້ອງມີຢູ່ແລ້ວເນາະ ເຮືອນໃຜເຮືອນລາວແລ້ວເນາະ ເປັນທີ່ນັ່ງເຢັນເນາະ ແມ່ນ ຖືວ່າໂອເຄແລ້ວ ພີ່ນ້ອງເອີຍ ໄດ້ແລ້ວນີ້ກໍ ມັນເນາະ ໃຜກໍຢາກໄດ້ຕູ້ເຢັນ ຄັນບໍ່ມີຕູ້ເຢັນນະ ມັນໜຶ່ງມາຄືອາຫານການກິນເນາະ ໂດຍ ເຮົາເກັບມາແລ້ວມັນໄວ້ເຫິງບໍ່ໄດ້ເນາະ ໂດຍ ເພາະວ່າເພິ່ນເຮັດມາໃສ່ນ້ຳມັນຢູ່ແລ້ວນະ ນ້ຳເຢັນມີຢູ່ບໍ່? ນີ້ກໍຄືວ່າແຫຼະເນາະ ຕອນນີ້ຍັງໃຊ້ງານບໍ່ໄດ້ເລີຍ ດຽວອັນນັ້ນກ່ອນ ຄຸນເດ້ ນີ້ຄືເນາະ ເປັນລົດເນາະ ເປັນລົດ ເປັນລົດ ໄດ້ຢູ່ເນາະ ຂອງນ້ອງຈ້ອຍເນາະ ໄດ້ຢູ່ ບໍ່ເປັນຫຍັງເນາະ ບໍ່ໄດ້ ດຽວເອົາລົດໄປໄວ້ທາງນັ້ນ ດຽວໃຫ້ທາງບໍ່ວຽງຈັດການເນາະ ພີ່ໆ ມາຢູ່ທາງນີ້ກໍໄດ້ ມາຢູ່ທາງນີ້ນ້ອງເອີຍ ມັນຈັ່ງນັ້ນ ເອົ້າ ຄືເກົ່າເຊັ່ນເຄີຍເນາະ ໂດຍ ຄືຊິປະມານນີ້ແຫຼະ ນ້ອງເປັນໄດ້ຫາໃຄແດ່ແຫຼະ ໂດຍ ອອກ ມັນເບິດປະມານຈັກໂມງວານນີ້? ສະຫຼຸບ 6 ໂມງ 6 ໂມງບໍ່? ໂດຍ ນອນພັກຟື້ນກໍພໍດີ 7 ໂມງ ເຖິງເຕີບເນາະ ຈົນຄ່ຳເນາະ ບໍ່ທຳມະດາ ນ້ອງສວຍທອງເປັນຈັ່ງໃດເຮືອນ? ກໍ່ແລ້ວ ກໍ່ແລ້ວ ໂດຍ ຄຸງວົງກົບແລ້ວ ຄຸງວົງກົບແລ້ວເນາະ ພັກທ່ຽງບັດນີ້ ບັດນີ້ຊິດຳເນີນການຫຍັງກໍຕໍ່ບັດນີ້? ທາງພໍ່ວ່າຊິຕັ້ງອີກຈັກວົງໜຶ່ງວ່າ ເພາະວ່າຊິຕັ້ງໃຫ້ເບິດບໍ່? ແມ່ນ ຍັງບໍ່ໄດ້ເບິດບໍ່ ອັນວົງກົບນະ? ຍັງຢູ່ ວົງຢືນວົງໜຶ່ງ ແລ້ວກໍວົງຕົວນັ້ນອີກ ວົງໜ້າຕ່າງ ໜ້າຕ່າງອີກຂ້າງໜຶ່ງ ຍັງບໍ່ທັນເທຄານຊ້ຳເດ. ບໍ່ແລ້ວກໍຄືເຮົາໄລ່ ບໍ່ແລ້ວກໍຫຼັງຈາກວ່າກໍ່ຂຶ້ນແລ້ວກໍໄລ່ເທຄານ ໂດຍ ໄລ່ເທຄານເນາະ ມີແຕ່ເອົາເບິ່ງໄປພີ່ນ້ອງ FC ບັດນີ້ກໍໄດ້ເນາະ ມີການເຄື່ອນໄຫວທາງນັ້ນແດ່ທາງນີ້ແດ່ເນາະ ບັດນີ້ກໍນ້ອງຈ້ອຍຍິ້ມເນາະ ຍິ້ມຢ່າງດຽວ ເນາະ ຍິ້ມຢູ່ ດີໃຈນຳເນາະ ນ້ອງເພິ່ນກໍໄດ້ເດ້ ໄດ້ເບິດ ໄດ້ເບິດນີ້ຍັງ ອັນນັ້ນພີ່ນ້ອງ ຂໍອະນຸຍາດ ບືນກໍຟ້ອນລຳວົງສາມັກຄີເດ້ບືນເນາະ ໂດຍ ບໍ່ຟ້ອນແລ້ວ ຟ້ອນບໍ່ເປັນ ນ້ອງຈ້ອຍແລ້ວເນາະ ຖ້າເບິ່ງນ້ອງຈ້ອຍເຕັ້ນ ເນາະ ໄປຊະໄປເນາະ ມີແຕ່ວ່າດຽວຈັ່ງໃດກໍໃຫ້ທາງນ້ອງຊະນະ ຂໍເບິ່ງຂອບຄຸນທາງ ໂດຍ ແມ່ເພິ່ນເນາະ ເພິ່ນເບິ່ງເພິ່ນຊົມຢູ່ເນາະ ນີ້ກໍໄດ້ ເອົາ ຈັ່ງໃດກໍລູກຂໍຂອບມຸກຂອບໃຈເດີແມ່ເດີ ແມ່ຊື້ຕູ້ເຢັນມາເຊີໄພຣສ໌ລູກໃນມື້ນີ້ ກໍຂໍໃຫ້ແມ່ຢູ່ດີມີແຮງ ຢູ່ເຢັນເປັນສຸກ ຂໍໃຫ້ແມ່ແຕ່ມີແຕ່ຄວາມສຸກຄວາມຈະເລີນຕໍ່ໄປເລີຍ ກໍຈັ່ງໃດກໍລູກຂໍຂອບມຸກຂອບໃຈທາງແມ່ ກໍຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ແມ່ປາດຖະໜາສິ່ງໃດກໍຂໍໃຫ້ແມ່ໄດ້ສິ່ງນັ້ນ ແມ່ມາໃຫ້ລູກຕົວນີ້ກໍຂໍຄືນໄປຫາແມ່ຮ້ອຍເທົ່າພັນເທົ່າເດີ ສາທຸ ສາທຸ ຈັ່ງໃດກໍເນາະ ຂອບໃຈທາງອ້າຍນຳເດີ ອ້າຍ ໂດຍ ທາງບ່າວຈິດ ຂໍໃຫ້ອ້າຍຢູ່ດີມີແຮງ ອ້າຍໄປທາງໃດກໍຂໍໃຫ້ເດີນທາງຕະຫຼອດປອດໄພ ໂດຍ ອ້າຍເຮັດງານການໃນສິ່ງໃດກໍຂໍໃຫ້ຈະເລີນລາບລື່ນໄປເມື່ອໜ້າເອີຍ ສາ ທຸ ສາທຸເນາະ ອ້າວ ຄືກັນ ນີ້ກໍໄດ້ ໂດຍ ນ້ອງກໍຄືກັນເນາະ ຂໍໃຫ້ສົມດັ່ງໃຈປາດຖະໜາ ເຮືອນຊານລານແປ້ນ ແລ້ວຄືບ້ານຄືເມືອງໝູ່ ນ້ອງສວຍທອງກໍຄືກັນເນາະ ໂດຍ ນ້ອງໆໄດ້ກໍດີໃຈນຳພີ່ນ້ອງເອີຍເນາະ ໂດຍ ໃຫ້ເພິ່ນໄດ້ພັກໄດ້ເຊົາ ນອກຈາກນັ້ນກໍເຮືອນຊານລານແປ້ນແລ້ວກໍພຸ້ນແຫຼະ ບັດນີ້ຕັ້ງຈິດຕັ້ງໃຈຫາເງິນຫາຄຳ ໂດຍ ເນາະ ຄືເຮົາຮູ້ຕັ້ງແຕ່ໃດມາ ບໍ່ມີໃຜຊ່ອຍເຮົາໄດ້ຕະຫຼອດໄປເນາະ ໂດຍ ແຕ່ວ່າເພິ່ນຊ່ອຍຊ່ຳນີ້ພໍໄດ້ອັນນ່າ ຕໍ່ແຂ້ງຕໍ່ຂາຊະ ວ່າໄດ້ກໍໄດ້ ພໍໃຫ້ເຮົາຕັ້ງຫຼັກ ປັກຫຼັກໄດ້ເນາະ ແມ່ນໆ ເຮົາເອງກໍພຸ້ນແຫຼະບັດນີ້ ສູ້ເອງບັດນີ້ເນາະ ໂດຍ ເນາະ ພຸ້ນແຫຼະບັດນີ້ກໍມີແຕ່ຊິໄດ້ເອົາລົດໄປໄວ້ຢູ່ພຸ້ນເນາະ ບັດນີ້ເນາະ ໄດ້ດີໃຈເນາະ ໂດຍ ດີໃຈ ດີໃຈ ບໍ່ໄດ້ບອກບໍ່ໄດ້ກ່າວຊ້ຳນະ ພີ່ນ້ອງເອີຍເນາະ ບໍ່ ອັນ ບໍ່ຄິດຊ້ຳໃດ ມາແບບບໍ່ຮູ້ເລີຍເນາະ ມາແບບສະໄພນ້ອງຊະຫຼ້າເລີຍ ອ້າວ ຂອງໃຜເດ້ ເຫັນມີດແກ່ມາສຸດທາງກິກໆໆ ເນາະ ເອົາ ມີແຕ່ນ້ອງເພິ່ນນີ້ແຫຼະ ພີ່ນ້ອງ ບັດນີ້ກໍໄດ້ ມີແຕ່ຍັງ ຄືເຮົາວ່າແຫຼະ ມີສອງຫຼັງບາດ ນ້ອງ ດາວເພິ່ນມີເນາະ ນ້ອງຈ້ອຍກໍມີ ນ້ອງຊາຍຫຼ້າກໍມີ ນ້ອງອັນນ່າໝາຍ ກັບອັນນ່ານ້ອງເສືອທອງ ນ້ອງເສືອທອງເຮົານີ້ ຢ່າແຫຼະ ນ້ອງເສືອທອງນີ້ບໍ່ເອົາຫຍັງດອກເນາະ ບໍ່ຕ້ອງເອົາຫຍັງ ເຮັດແລ້ວກໍພໍດອກນ້ອງເສືອທອງນີ້ ເຮືອນກໍຍັງ ເຮືອນຍັງບໍ່ໄດ້ບຸບໍ່ໄດ້ທາຄືໝູ່ ຢ່າແຫຼະວ່າ ນ້ອງເສືອທອງວ່າ ມີກໍອັນນ່າຊິໃສ່ອັນນ່າຫາເງິນໄດ້ກໍບໍ່ພໍຊື້ດອກເນາະ. ໂດຍ. ເຮັດເຮືອນໃຫ້ມັນແລ້ວ ຄືເວົ້ານ້ອງເພິ່ນກໍໄດ້ ຍ່າງນຳຫຼັງເດ້ຊະເນາະ. ແມ່ນ. ຍ່າງນຳຫຼັງ ຮອດນຳຫຼັງເດ້ເນາະ ໃນຄວາມເພິ່ນວ່າຢູ່ ໄປຊັ້ນເນາະນ້ອງ ດຽວຊິໃສ່ ເອົາກ່ອນ ບັນຍາກາດ ມາແມ່ ນ້ອງຈ້ອຍມານັ່ງກ່ອນ ຫາອ້າຍເພິ່ນຂຶ້ນເຮືອນເດ້ມື້ ຄລິບຕໍ່ໄປກໍໄດ້ເດ້. ນີ້ກໍໄດ້ແລ້ວ ຊິເປັນຫຍັງເນາະ. ມາເລີຍແຫຼະ. ເນາະ ຍັງເດ້ເນາະ ຊັ້ນແມ່ນ ຫາເພິ່ນເລີຍໄດ໋ນີ້ ອ້າຍເພິ່ນນີ້ ຫາທັງອ້າຍບ່າວຈິດກັບບ່າວຊຽງນາ ບ່າວຄຳ. ໄດ້ ຂຶ້ນເຮືອນຂຶ້ນຊານ ແຕ່ງງານບໍ່ ໄດ້ ເນາະ. ຂຶ້ນເຮືອນເນາະ ເຮືອນເນາະ ເຮືອນໃໝ່ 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 ເຮືອນງາມ ໄດ້ ໄດ້ເນາະ. ໂອ້ ຂຶ້ນສອງບ້ານເລີຍມື້ນີ້ເນາະ ພ້ອມກັນເລີຍນະ. ເຮົາໜ້າຈະສາຍໆນີ້ໜ້ອຍໜຶ່ງໄດ້ເຮົາ. ສວຍບໍ່? ໂດຍ. ກະວ່າປະມານຈັກໂມງ? ບໍ່ວຽງ ປະມານ 11 ໂມງແຫຼະ. ປະມານ 11 ເນາະ. 11 ພໍດີເລີຍແຫຼະ ພໍດີແລ້ວຢູ່ບ້ານພີນເນາະ ກະຊິ ຂຶ້ນເຮືອນໃຜອ້າຍບໍ່? ເຮືອນສາວດຳຢູ່ບ້ານພີນເນາະ ເຫັນທາງພະອາຈານ ເອີ ເນາະ ເອົ້າ ມາເອົາໃນຕູ້ເຢັນບໍ່ເຫັນບາດນີ້ເນາະ. ພຸ້ນ ເຮືອນນ້ອງຈ້ອຍພຸ້ນ ພຸ້ນ ລົງແລ້ວ. ແມ່ນ. ໄດ້ສອງເດ້ງເດີນະລາວນະ. ນ້ອງຈ້ອຍໄດ້ສອງໜ່ວຍ. ພໍດີແລ້ວມາໃສ່ຊີ. ສະບາຍດີ ສະບາຍດີ ແລ້ວແລ້ວບໍ່? ໄອ້ນັ້ນ ໄປຫາລາວຢືມບໍ່ໄດ້ ໄປເຊົ່າເອົາ. ຢືມບໍ່ໄດ້ ແມ່ນຫຍັງ ຢືມບໍ່ໄດ້ ມັນບໍ່ມີ ຖັງນ້ຳ ຖັງນ້ຳແຂງ ຖັງນ້ຳແຂງ. ແພງເດ້ສັງແກ້ວ ໄປຖາມແລ້ວ ໄປຮ້ານເຊົ່າ. ຮ້ານເຊົ່າເອົາ ເພິ່ນວ່າ ໄດ້ຮັບ 2-3 ພັນພຸ້ນ ຖັງໃຫຍ່ໆນະ. ຖັງ ເຊົ່າຊື້ນີ້ ບໍ່ ເພິ່ນວ່າເຊົ່າ ເພິ່ນຊື້ເພິ່ນກໍຊິນັ້ນເດ້. ໄປເຊົ່າກໍບໍ່ແພງດອກ ຖັງໜຶ່ງ 40 ພັນກີບ. ໂຕຖັງໂຕ 200 ລິດ. ເຮົາຊື້ບໍ່ຮອດ 200 ລິດດອກ. ມັນບໍ່ມີຖັງນ້ອຍເດ້ ຢາກໄດ້ຖັງ 50-60 ລິດນີ້ນະ. ເອົາ ຫາກມີແລ້ວໄດ້ບໍ່? ບໍ່ໄດ້ຄັບ ໄດ້ ໄດ້ເນາະ. ຫາຍາກຊັບໄດ້ເນາະ. ໄປຊັ້ນເນາະ ມີແຕ່ວ່າ ສັງແກ້ວ ໄປເບິ່ງດູ ໄດ້ກ່ອນນະ ໄປເບິ່ງດູ. ຂອງໃຜ? ຈັກຂອງໃຜແລ້ວ ເປັນຈັ່ງບໍ່ຈິດເອົາມາໄວ້ຊື່ນີ້ແລ້ວ. ມາສ່ວນຝົນກ່ອນ. ຝາກໄວ້ກ່ອນເນາະ. ອັນວ່າຊິໄປ ອັນເຮືອນນ້ອງຈ້ອຍ ຝົນຕົກເດ້. ຕົກເດ້. ມັນກໍເສຍໄປແລ້ວຕິ. ຢູ່ໃໝ່ເນາະ. ເປັນຂອງໃຜເດ້? ຮະ? ຂອງໃຜ? ຂອງເຈົ້າ ຂອງໃຜເນາະ? ເອົາ ນ້ອງຊະດານີ້ແຫຼະເນາະ. ນ້ອງຊະດາ ນ້ອງຊະດາ ເດືອນແລ້ວເນາະ. ເດືອນແລ້ວ ບໍ່ຕ້ອງຊື້ໃຫ້. ນີ້ແຫຼະ ອີ່ແມ່ເພິ່ນເດີ ສັງແກ້ວ ແມ່ເພິ່ນຝາກມາໃຫ້ຊື້ຕູ້ເຢັນມາໃຫ້. ໄດ້ຍິນຂ່າວວ່າບໍ່ມີນ້ຳ ຕ້ອງສະແກນເບິ່ງແດ່ເນາະ ເນາະ. ເຮັດວຽກເຮັດງານເມື່ອຍ ມັນເປັນທາງແບບນີ້ເດ້. ລາຄາ ບໍ່ ນ້ອງຈ້ອຍ ລາຄາ ເຮັດວຽກຂອງນ້ອງຈ້ອຍເນາະ ເພິ່ນກໍມີຊ່າງຂອງເພິ່ນ ມີເລື່ອງທີ່ກິນເດ້ຊະ. ຕິດຕໍ່ຫາຜູ້ຂາຍນີ້ ຖ້າມັນເປັນຫັ້ນເປັນນີ້ເຮົາກໍຄຳວ່າ ຕິດຕໍ່ ເບີໂທ ຕູ້ເປັນຫຍັງນະ ຕູ້ເທຕູ້ຫຍັງ. ແມ່ນລາຄາບໍ່ ບໍ່ຈິດ? ໃບຮັບອະນຸຍາດແລ້ວຫວາ. ອັນນະ ໃບຮັບອະນຸຍາດ. ເອີ ບອກເລີຍຕິ. ເອີ ນີ້ນະ. ເອີ ບໍ່ໄດ້ອ່ານເບິ່ງໜັງສື ບໍ່ໄດ້ອ່ານ ຜູ້ຮັບໃບອະນຸຍາດ. ເອີ ຕິດຕໍ່ຫາເຂົານະ ຕາຍມັນຫຍັງນະ. ໂອ້ຍ ຖ້າມັນຫັກມັນເພກະມັນມີ ໄປຮ້ານ ຮ້ານເລີຍ ບ່ອນເຮົາຊື້ນະ. ຕ້ອງນັ້ນ ມັນເປັນຫຍັງດອກ ມັນເປັນຂອງໃໝ່ເນາະ ໃຊ້ງານໄດ້ຢູ່ດອກ. ຖືວ່າໂອເຄລະ ຄັກແລ້ວວ່າ. ມີແຕ່ແມ່ລາວກະຕິດຕາມເບິ່ງຢູ່ເນາະ ລາວຢາກເບິ່ງ ລາວຢາກໃຫ້ໄດ້ຫັ້ນແຫຼະ ວ່າແມ່ນເນາະ. ແມ່ນ ຢາກໃຫ້ໄດ້ ໜຶ່ງມາເຮົາເຮັດວຽກເຮັດງານເມື່ອຍ ປັດຈຸບັນນີ້ນັບມື້ແລ້ວ ນັບມື້ມັນຊິ ອາກາດມັນຮ້ອນ ອາກາດຮ້ອນ ຄືຕອນນີ້ໄດ້ນີ້ຮ້ອນອ້າວຢູ່ຕອນນີ້ ແຕ່ວ່າມັນຝົນເນາະ. ຄຶ້ມຟ້າຄຶ້ມຝົນ ຝົນ ມັນກະຊິນັ້ນແຫຼະນີ້ ມີແຕ່ພຸ້ນແຫຼະ ຮັກສາໄວ້ ໃສ່ ບັດມັນນັ້ນນະ ເຮົາສົມມຸດວ່າເຮົາມີງົບມີເງິນປູອັນນີ້ ເຮົາກະຄ່ອຍແນວ ບໍ່ມີບັນຫາເນາະ. ບໍ່ມີບັນຫາ. ມັນຂັບເຄື່ອນໄດ້ນີ້ ພີ່ນ້ອງເອີຍ. ເອົາ. ເອົາຊັ້ນເນາະ ພຸ້ນແຫຼະ ດຽວຊິໄປຫາທາງເບິ່ງເຮືອນຂອງນ້ອງຈ້ອຍເພິ່ນພຸ້ນແຫຼະເນາະ ບັດນີ້ ຫຼືວ່ານ້ອງເດືອນທອງກຳລັງເຮັດ ຕົວນີ້ພັກທ່ຽງແມ່ນບໍ່? ໂດຍ. ກິນເຂົ້າກິນນ້ຳກ່ອນວ່າຊັ້ນຫັ້ນນະ. ໄປຊະເດີ ຢູ່ດີມີແຮງ ດີໃຈນຳນ້ອງຊະລະ. ໂອເຄ ດີໃຈນຳ ດີໃຈນຳ ສະບາຍດີ ໂດຍ ໂດຍ. ບາດນີ້ກໍໄດ້ ຄືຊິປະມານນີ້. ໂອ້ ໝາກມ່ວງ ຄັກກະດີ ບາດນີ້ກໍໄດ້. ໄປ ພີ່ນ້ອງ FC ດຽວເອົາຂອງໄປໃຫ້ທາງນ້ອງຈ້ອຍກ່ອນ ເພາະວ່າເປັນທາງບ່າວວຽງ ໃຫ້ບ່າວວຽງເພິ່ນມອບໃຫ້ກ່ອນເດີເນາະ. ຂີ່ລົດໄປຫັ້ນບໍ່ເປັນຫຍັງດອກຫວາເນາະ. ເປັນຫຍັງດອກ. ຢ້ານເດ້ເນາະ. ເພິ່ນກວດອອກໝົດແລ້ວ. ກວດອອກເລີຍຕິ. ໂດຍ. ໄປຊັ້ນ FC ເນາະ ຈັ່ງໃດກໍຂໍຂອບບຸນຂອບຄຸນທັງແມ່ຫຼາຍໆເດີເນາະ. ແລ້ວກໍມີບາງຄຳບາງຖ້ອຍບາງຢ່າງ ບໍ່ຈິດເວົ້າຫຍອກເວົ້າຫົວກັນໄປ ອັນໃດທີ່ວ່າບໍ່ຄັກບໍ່ແນ່ ກາບຂໍໂທດຂໍອະໄພ FC ຫຼາຍໆ. ຈັ່ງໃດກໍຢາກໃຫ້ນ້ອງໆເພິ່ນໄດ້ເບິດທຸກຄູ່ທຸກຄົນນັ້ນແຫຼະ ພີ່ນ້ອງເອີຍເນາະ. ແຕ່ກໍຂຶ້ນຢູ່ກັບບຸນວາສະໜາຂອງໃຜລາວ. ອັນນີ້ກໍທາງແມ່ເພິ່ນມອບໃຫ້ນີ້ກໍຖືວ່າ ໂອ້ ເປັນບຸນຂອງທາງນ້ອງໆເພິ່ນ. ຈັ່ງໃດກໍຂໍໃຫ້ແມ່ຢູ່ດີມີແຮງເດີແມ່ເດີ ຢູ່ດີມີແຮງ ຢູ່ເຢັນເປັນສຸກ ສຸກກາຍສະບາຍໃຈ ອາຍຸໝັ້ນຂວັນຍືນ ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດປີຕະຫຼອດໄປເນາະ. ເງິນຄຳກຳແກ້ວຫຼັ່ງໄຫຼເຂົ້າມາເທມາເດີແມ່ເດີເນາະ. ອາຍຸໝັ້ນຂວັນຍືນ ໂລກໄພໄຂ້ເຈັບຢ່າມາໃກ້ ຢ່າມາບຽດບຽນໄດ້ເນາະ. FC ກໍຄືກັນ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ. ໂອເຄ ພີ່ນ້ອງ FC ເດີ.